ພີ່ມເມນູສຳລັບແອັບແຊບ V2. ເຊິ່ງການເພີ່ມເມນູໂຕນີ້ ຫຼັງຈາກທີ່ເຮົາເຂົ້າສູ່ລະບົບມາແລ້ວເນາະ, ຖ້າວ່າເປັນພາສາອັງກິດຢູ່ ໃຫ້ເຮົາມາທີ່ຂວາມືເທິງ ແລ້ວປ່ຽນເປັນພາສາລາວເລີຍເດີ້. ຫຼັງຈາກນັ້ນມາທີ່ເມນູ ມາເມນູເນາະ, ຖ້າວ່າທາງຮ້ານມີເມນູທີ່ເປັນອອບຊັນ ໂຕນີ້ໃຫ້ເຮົາມາທີ່ອອບຊັນກ່ອນ. ຫຼັງຈາກນັ້ນແມ່ນໃຫ້ເພີ່ມອອບຊັນເບື້ອງຂວາມືໄປເລີຍ. ອອບຊັນຊື່ວ່າແນວໃດ? ຕົວຢ່າງ ຮ້ອນ ຮ້ອນເນາະ ລາຄາເທົ່າໃດ? ຖ້າຮ້ອນລາຄາ 0 ກີບກໍບໍ່ໃສ່ ເຮົາກໍຄຣີເອດໄປເລີຍ ຫຼືວ່າບັນທຶກໄປເລີຍ. ຫຼັງຈາກນັ້ນແມ່ນເພີ່ມອອບຊັນໄປອີກເນາະ ຮ້ອນເຢັນ. ຖ້າເມນູນັ້ນເພີ່ມເຢັນຂຶ້ນມາອີກ ລາຄາຢູ່ 5000 ເຮົາກໍເພີ່ມໄປ 5000 ເລີຍ. ຫຼັງຈາກນັ້ນກົດບັນທຶກໄປເລີຍ. ກໍຈະເປັນປະມານນີ້ເນາະ. ຫຼັງຈາກທີ່ເຮົາສ້າງກຸ່ມຂອງອອບຊັນແລ້ວເນາະ, ຫຼັງຈາກນັ້ນແມ່ນໃຫ້ເຮົາມາທີ່ແຄເທກໍຣີ ຫຼືວ່າສ້າງປະເພດເນາະ. ເຮົາເພີ່ມແຄເທກໍຣີໄປ ຫຼືວ່າເພີ່ມປະເພດໄປ. ເຮົາອາດຈະໃສ່ເປັນກາເຟກໍໄດ້, ໝວດໝູ່ກາເຟ. ດຽວເຮົາໃສ່ໝວດໝູ່ປະເພດກາເຟໄປກໍໄດ້. ປະເພດກາເຟ, ຫຼັງຈາກນັ້ນກົດບັນທຶກໄປເລີຍ. ຫຼັງຈາກເຮົາກົດບັນທຶກແລ້ວ ເຮົາກໍສ້າງເມນູໄອເທັມ ຫຼືວ່າການສ້າງເມນູເນາະ, ໃຫ້ເຮົາເພີ່ມເມນູ, ຊື່ເມນູແມ່ນຫຍັງ? Black Coffee. ສົມມຸດວ່າເຮົາໃສ່ເປັນ Black Coffee, Black Coffee ຢູ່ໝວດໝູ່ໃດ? ໝວດໝູ່ກາເຟ. ໃສ່ຮູບ, ເຮົາຢາກໃສ່ຮູບແມ່ນໃສ່ບ່ອນນີ້ເນາະ. ແລ້ວຫຼັງຈາກນັ້ນລາຄາເທົ່າໃດ? ລາຄາພື້ນຖານ 20000 ກໍຄືຕົວຮ້ອນເນາະ, ເປັນລາຄາພື້ນຖານ, ເຮົາຕ້ອງເຊັດລາຄາພື້ນຖານໄວ້. ແລ້ວຕົວນີ້ເມນູ Select Customization ເນາະ ຫຼືວ່າເປັນການປັບແຕ່ງຂອງເມນູ, ເຮົາອາດຈະເລືອກຂອງກາເຟດຳ. ຫຼັງຈາກນັ້ນກົດບັນທຶກໄປເລີຍ. ຖ້າວ່າເຮົາກົດບັນທຶກໄປແລ້ວເນາະ, ບາດນີ້ເຮົາໄປຂາຍ ມາທີ່ສາມຂີດ ມາສັ່ງອໍເດີ, ມາສັ່ງອໍເດີ. ຄືບໍ່ເຫັນເມນູ? ໃຫ້ເຮົາກົດຣີເຟຣຊ ແລ້ວຈະເຫັນເມນູເດີ້. Black Coffee ເຮົາກົດເຂົ້າໄປ. ເອົາຮ້ອນຫຼືເອົາເຢັນ? ສົມມຸດວ່າເອົາຮ້ອນກໍລາຄາ 20000 ເລີຍ, ກົດໄປໄດ້ເລີຍ ແລ້ວກົດເຊັກເອົາ. ລູກຄ້າຈ່າຍຫຍັງ? ຈ່າຍເງິນໂອນເດີ້ ຜ່ານບີແຊວ. ກົດຊຳລະສຳເລັດເລີຍ. ການຂາຍຖືວ່າສຳເລັດແລ້ວ. ບາດນີ້ເນາະ, ຕອນນີ້ເຮົາມີອອບຊັນຮ້ອນເຢັນ, ບາດນີ້ເຮົາຢາກເພີ່ມຄວາມຫວານ, ໃຫ້ເຮົາກັບມາເມນູ, ຫຼັງຈາກນັ້ນມາທີ່ອອບຊັນ ຊື່ຫວານ 0% ເນາະ, ອາດຈະໃສ່ 0% ໄປເລີຍ. ຫວານ 0% ລາຄາບໍ່ໄດ້ໃສ່ເນາະ. ໂອເຄ ຫວານ 10 ຫວານ 25%. ກະຄຽດໄປເລີຍ ຫວານ 50%. ສ້າງໄປເລີຍ. ຫຼັງຈາກນັ້ນກັບມາເມນູ Customization ເນາະ, ປັບແຕ່ງຂອງອອບຊັນ. ມາສ້າງ ອາດຈະເປັນ Sweet Level ເນາະ ຫຼືວ່າຄວາມຫວານ, ລະດັບຂອງຄວາມຫວານ. ໂອເຄ ຫຼັງຈາກນັ້ນແມ່ນໃຫ້ກົດເລືອກຕົວເມນູ Add Option ຫຼືວ່າການເພີ່ມອອບຊັນຂຶ້ນມາ, ຫວານ 50 ຫວານ 0 ຫວານ 25. ໂອເຄ ປົກກະຕິຕ້ອງແມ່ນຫວານ 0 ຫວານ 25 ແລະ ຫວານ 50 ເນາະ. ໂອເຄ ເອົາໃໝ່. ໂອເຄ ຫວານ 0%, 25%, 50%. ໂອເຄ ໂຕເລືອກເນາະ ຈຳເປັນຕ້ອງເລືອກທຸກຄັ້ງບໍ່ ປະເພດຂອງຄວາມຫວານ? ຖ້າວ່າບໍ່ຈຳເປັນກໍບໍ່ຕ້ອງຕິກໂຕທາງກາງເນາະ. ເຮົາກໍກົດບັນທຶກໄປເລີຍ. ເຮົາບໍ່ຕ້ອງຕິກຕົວນີ້ເນາະ, ເຮົາກໍກົດບັນທຶກໄປເລີຍ. ໂອເຄ ຫຼັງຈາກນັ້ນແມ່ນໃຫ້ເຮົາມາທີ່ເມນູ ກົດເອົາຕົວ Black Coffee ຄືນ, ຕົວເລືອກການປັບແຕ່ງເນາະ, ເຮົາກົດເຂົ້າມາຈະເຫັນປະເພດຂອງຄວາມຫວານເຂົ້າມາ ແລ້ວກໍກົດບັນທຶກໄປເລີຍ. ບາດນີ້ເຮົາມາຂາຍກັນ. ຣີເຟຣຊທຸກຄັ້ງເນາະ ຖ້າວ່າມີການປັບແຕ່ງຂອງເມນູ ກົດເຂົ້າໄປ ລູກຄ້າເອົາແມັກຄອບຟີເຢັນເພີ່ມ 5000 ເດີ ເອົາຫວານ 0% ເອົາຫວານ 50% ຈຳນວນຢູ່ສອງຈອກ ກະເພີ່ມເຂົ້າໄປເລີຍ. ແຕ່ຖ້າວ່າອີກຈອກໜຶ່ງເອົາເຢັນ ແຕ່ຫວານ 0% ກະກົດເພີ່ມເຂົ້າໄປເລີຍ ມັນກະຈະແຍກໃຫ້. ກົດເຊັກເອົາ ກົດເງິນໂອນ ຈ່າຍຜ່ານທະນາຄານ ຊຳລະເງິນ ຖືວ່າສຳເລັດ ແລ້ວກະປິດບິນ ແຕ່ເຮົາບໍ່ໄດ້ເຊື່ອມປຣິນເຕີເນາະ. ປະຫວັດການເຮັດທຸລະກຳກໍຈະມີໃຫ້ເລີຍ ມີລາຍລະອຽດໃຫ້ເນາະວ່າບິນນີ້ 75000 ກົດລາຍລະອຽດໄປເລີຍ ສັ່ງຫຍັງໄປແດ່ ລາຍລະອຽດເທົ່າໃດ ປິ່ນຄືນກະໄດ້ຂອງໃບບິນນີ້ເນາະ ເຮົາຢາກປິ່ນບິນຄືນກະໄດ້ຄືກັນ.